ສະບາຍດີ ຕອນນີ້ກູກູດຢູ່ທີ່ສູນການຄ້າລາວເອເປັກ. ອັນນີ້ຈະເປັນດ້ານລ່າງຂອງສູນການຄ້າລາວເອເປັກ ພີ່ນ້ອງ. ອັນນີ້ເພິ່ນຈະມີງານກິດຈະກຳໃນວັນເດັກ ທີ່ວ່າເພິ່ນຈະມາເປີດບູດ ເປີດອັນການຂາຍຜະລິດຕະພັນກ່ຽວກັບຕົ້ນໄມ້ເນາະ ແມ່ນບໍ່? ມາຂາຍກ່ຽວກັບອັນກະສິກຳເນາະ ຕົ້ນໄມ້ເນາະ. ແມ່ນ. ຮອດວັນທີເທົ່າໃດນີ້? ຮອດວັນທີ 1 ວັນທີ 1 ເນາະ. ແມ່ນ. ສາມາດມາຊື້ມາລອງໄດ້ເດີພີ່ນ້ອງເດີ ມີຫຼາຍຢ່າງເນາະ. ມີຫຼາຍ ມີທຸກຊະນິດ ມີຫຼາຍຢ່າງ ມີທຸກຊະນິດເດີພີ່ນ້ອງເດີ. ກຳນີ້ກໍມີເດີພີ່ນ້ອງເດີ ເຫັນບໍ່? ກຳນີ້ເພິ່ນກຳລັງຍັງຫົດນ້ຳຢູ່. ແນ່ ສະບາຍດີ. ສະບາຍດີ. ຂາຍຮອດມື້ວັນທີ 1 ແມ່ນບໍ່? ໂດຍ ແມ່ນລະ. ແນ່ ສາມາດ ແຕ່ ວ່າຄືຊິໄດ້ເກັບກ່ອນລະ ເຄື່ອງຊິເບິດປ່າແລ້ວ. ແມ່ນຫວາ? ແມ່ນ. ໂອ້ ໄດ້ຂາຍດີແມ່ນບໍ່ນີ້? ແມ່ນ. ແນ່ ເຫັນບໍ່ພີ່ນ້ອງ? ມາໄວເດີ ມາເດີ ເພາະວ່າເພິ່ນຊິໄດ້ເກັບເຄື່ອງປ່າໄດ້ ເພາະວ່າໄດ້ຂາຍດີ ໄດ້ຂາຍເບິດແລ້ວເດ້ພີ່ນ້ອງ. ຊິເມືອເລີຍແມ່ນບໍ່? ປ້າ ໄດ້ຂາຍດີເດ້ພີ່ນ້ອງ. ປີມີຕົ້ນໄມ້ຫຼາຍຊະນິດເດ້ພີ່ນ້ອງ ຕົ້ນທຸລຽນກໍມີ ຕົ້ນມ່ວງ ຕົ້ນໝີ່ ຕົ້ນມັນ ຕົ້ນຫຍັງຕ່າງໆພຸ້ນນະ. ແນ່ ນີ້ກໍເພິ່ນກໍຊື້ໄປແລ້ວເດ້ນີ້ນະ. ແນ່ ແມ່ນບໍ່? ຊື້ກັບບ້ານບໍ່ນີ້ນະ? ໂອ້ຍ ຕົ້ນມ່ວງກໍເປັນອັນແບບວ່າເປັນຕຸກສຸກຄັກຕົ້ນເລີຍເນາະ. ແມ່ນ. ແນ່ ໝາກອີຫຍັງນີ້ຕຸ ໝາກອັນນີ້ນະ ໝາກຫຍັງນີ້ນະ? ມະຫັດສະຈັນ. ຕົ້ນເທົ່າໃດນະ ໝາກມ່ວງນະ? ເປັນແສນປາຍ. ໝາກມ່ວງຫຍັງຫັ້ນນະ? ເບົາໃຕ້. ໂອ້ ໝາກມ່ວງເບົາໃຕ້ເດີພີ່ນ້ອງເດີ. ພຸ້ນນະ ຕົ້ນແສນປາຍ ຕົ້ນບັກໃຫຍ່ເລີຍ ເປັນຕາເອົາໄດ້ນະ. ປ້າ ພີ່ນ້ອງມາເດີພີ່ນ້ອງເດີ. ພຸ້ນ ຕົ້ນພ້າວກໍມີໄດ໋ພີ່ນ້ອງ. ປ້າ ຕົ້ນພ້າວຕົ້ນບັກໃຫຍ່ພີ່ນ້ອງ. ມີຕົ້ນພ້າວ ມີປຸຍ ມີຫຍັງຫຼາຍໆຢ່າງ. ມີຕົ້ນພ້າວ ມີປຸຍ ມີຫຍັງຫຼາຍຢ່າງ. ພຸ້ນ ຟາກນີ້ກໍມີພີ່ນ້ອງ. ຟາກນີ້ ອັນນີ້ຢູ່ທີ່ສູນການຄ້າລາວເອເປັກເດີພີ່ນ້ອງເດີ. ມື້ນີ້ເປັນວັນທີ 28 ເດີ. ວັນທີ 28 ຢູ່ທີ່ສູນການຄ້າລາວເອເປັກເດີ. ອັນນີ້ກໍຈະເປັນເກີນເພິ່ນມາຈັດບູດຂາຍເບ້ຍໄມ້ເນາະ ແມ່ນບໍ່? ເຈົ້າ. ມາແຕ່ພາກສ່ວນໃດນີ້ນະ? ຮ້ານຂາຍເບ້ຍໄມ້ຄຳສະຫວາດ. ໂອ້ ຢູ່ຄຳສະຫວາດເດີພີ່ນ້ອງ. ມີຫຼາຍຢ່າງເນາະ ເບ້ຍໄມ້ເນາະ ເບ້ຍພ້າວ. ອັນນີ້ເບ້ຍພ້າວນ້ຳຫອມແມ່ນບໍ່ນີ້ນະ? ພ້າວນ້ຳຫອມ. ແນ່ເນາະ ຕົ້ນເທົ່າໃດນີ້ນະ? ຕົ້ນ 110,000. 110,000 ແມ່ນບໍ່? ເຈົ້າ. ນ້ຳຫອມແທ້ແມ່ນບໍ່ນີ້ນະ? ນ້ຳຫອມ. ປ້າ ງາມໆເນາະ. ແນ່ ຢູ່ນີ້ກໍມີເດີພີ່ນ້ອງເດີ ຕົ້ນເບ້ຍພ້າວເດີ ສາມາດມາຊື້ໄດ້ເດີພີ່ນ້ອງເດີ. ເບິ່ງໝາກມ່ວງສຸກຄັກພີ່ນະ ເປັນຄາຕົ້ນເລີຍພີ່ນ້ອງ. ພຸ້ນ ຕົ້ນລຳໄຍ ຕົ້ນຫຍັງ ມີຫຼາຍໆຢ່າງເລີຍເນາະ. ຢູ່ຟາກນັ້ນກໍມີເດີພີ່ນ້ອງເດີ. ປ້າ ພຸ້ນນະ ມີແຕ່ພັນໄມ້ທຸກຊະນິດເດີພີ່ນ້ອງເດີ. ກ່ອນ ນັ້ນ ງາມແທ້ ງາມວ່າໃດ. ກູກູດກໍຢູ່ເທິງພຸ້ນເດີພີ່ນ້ອງເດີ ສູນການຄ້າລາວເອເປັກພຸ້ນເດີພີ່ນ້ອງ. ຢູ່ເທິງຕຶກພຸ້ນເດີ ຍັງຂາຍກະແລັມຄືເກົ່າເດີພີ່ນ້ອງເດີ. ຍັງຮອດວັນທີ 1 ພຸ້ນນະພີ່ນ້ອງເດີ. ສາມາດມາຊິມມາລອງໄດ້ເດີ ຢູ່ທີ່ສູນການຄ້າລາວເອເປັກພີ່ນ້ອງ. ແນ່ ພີ່ນ້ອງ ກໍເບ້ຍໄມ້ເດີພີ່ນ້ອງ. ແນ່ ສະບາຍດີ ເພິ່ນວ່າກູກູດແນ່. ແນ່ ອັນແນະນຳນີ້ດູ ແນະນຳວ່າຢູ່ໃນຮ້ານນະມີຫຍັງແດ່ນີ້ນະ? ເຈົ້າ ເຈົ້າ ສະບາຍດີ ສະບາຍດີ. ອັນນີ້ເປັນເຈົ້າຂອງສວນ. ແນ່ ເພິ່ນເປັນເຈົ້າຂອງສວນຕົ້ນໄມ້ເດີພີ່ນ້ອງເດີ. ຈຸດພິເສດຮ້ານເຮົານີ້ຈະມີຕົ້ນໄມ້ປະດັບ ໄມ້ກິນໝາກ ແລ້ວກໍປະເພດໄມ້ພື້ນບ້ານຫາຍາກເນາະ. ແມ່ນໆໆ ນີ້ລະ ນີ້ເດ້ ເບ້ຍບັກສັງບໍ່ ເບ້ຍສົ້ມບໍ່ ເບ້ຍຂາມ ມີໝົດທຸກຢ່າງເນາະ. ໂອ້ ຫຼາຍ ນີ້ ເບ້ຍບັກພ້າວນ້ຳຫອມກໍມີເດີພີ່ນ້ອງເດີ. ພ້າວນ້ຳຫອມກໍມີເດີ. ບັກລະມຸດເປັນຂາດຕົ້ນເລີຍເນາະ ສຸກຂາດຕົ້ນເລີຍເນາະ ບັກລະມຸດເນາະ. ບັກມ່ວງ ບັກໝີ່ ບັກມັນເນາະ. ແມ່ນ. ມີແຈກມີແຖມ ມີລາຄາຫຼຸດໄດ້ເນາະ. ໄດ້. ແນ່ ເພິ່ນບອກວ່າມີ ມາຢ້ຽມມາຢາມເດີ. ແນ່ ມາໄດ້ເດີພີ່ນ້ອງເດີ ຢູ່ ລາວໄອເຕັກເດີ. ແນ່ ຮອດວັນທີເທົ່າໃດ? ຮ້ານກະແລັມບັກພ້າວ ຕູ້ກູດແຊບໆ ກໍຢູ່ຊັ້ນເທິງຫັ້ນເດີ. ແນ່ ແນ່ ເພິ່ນບອກ ເພິ່ນໂຄສະນາໃຫ້ພ້ອມໄດ້ນະພີ່ນ້ອງ. ເຈົ້າ ແນ່ ມາຊື້ຊ່ອຍເພິ່ນເດີພີ່ນ້ອງເດີ. ຮ້ານເພິ່ນມີເບິດທຸກຊະນິດ ພັນເບ້ຍໄມ້ ເພິ່ນມີກໍງາມ ເບ້ຍໄມ້ງາມໆເດີພີ່ນ້ອງເດີ. ຢູ່ທີ່ສູນການຄ້າລາວໄອເຕັກເນາະ. ຮອດວັນທີ 1 ເນາະ. ແນ່ ເບິ່ງໝາກມ່ວງນີ້ພຸ້ນນະ ເພິ່ນ ປ້າ ເປັນສຸກ ເປັນກົກກັນ ເປັນຂາດຕົ້ນເລີຍເນາະ ໝາກມ່ວງເນາະ. ມາຊື້ຊ່ອຍເພິ່ນແດ່ເດີພີ່ນ້ອງເດີ. ຢູ່ທີ່ອັນເດີ່ນຂອງສູນການຄ້າລາວໄອເຕັກ ວັນທີ 28 ຮອດວັນທີ 1 ນະພີ່ນ້ອງເດີ. ມື້ນີ້ກໍເປັນວັນທີ 28 ແຕ່ທີ່ຈິງແທ້ມັນລົ້ນ ເພິ່ນລົງແຕ່ວັນທີ 3 ມື້ໃດພີ່ນ້ອງ ວັນທີ 23 ມື້ໃດ. ນີ້ ໝາກມ່ວງ ໝາກມັນມີເບິດເດ້ພີ່ນ້ອງນີ້. ໝາກມ່ວງນີ້ກໍຂາຍໜ້ອຍເນາະ. ສະບາຍດີທຸກຄົນ. ແນ່ ສະບາຍດີ ກູກູດ ເພິ່ນຮູ້ເດ້ນີ້ນະ. ກະແລັມແຊບເດີ ກະແລັມແຊບ ກະແລັມແຊບທຸກຄົນບໍ່ນີ້ນະ. ແນ່ ພີ່ນ້ອງ ບັກໝີ່ ໝາກມ່ວງນີ້ນະ. ສາມ ມີ ອັນນີ້ມາຂາຍຮອດວັນທີເທົ່າໃດນີ້ນະ? ໂອ້ ວັນທີ 1 ບໍ່ໄດ້ທຸກຄົນ. ວ່າວັນທີ 1 ນະ ສາມາດມາຊື້ຊ່ອຍເພິ່ນເດີພີ່ນ້ອງເດີ ຢູ່ທີ່ສູນການຄ້າລາວໄອເຕັກເດີ. ແນ່ ເຫັນບໍ່ ບັກມ່ວງເພິ່ນນະ ປ້າ ມີກະໜ່ວຍບັກໃຫຍ່ໆ ໂລເທົ່າໃດນີ້ນະ? ໂລ 20,000 ກີບ. ແນ່ ໂລ 20,000 ກີບພຸ້ນນະ. ມາອຸດໜູນນີ້ເດີ ສົນໃຈລາຄາ. ມີໝາກມ່ວງຫຍັງແດ່ ອະທິບາຍໃຫ້ຟັງໜ່ອຍນີ້ນະ. ໂຕນີ້ຂຽວສາມລົດ. ປ້າ ຂຽວສາມລົດ. ຂຽວສາມລົດພຸ້ນນະ. ອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງນີ້ນະ? ອັນນີ້ນ້ຳດອກໄມ້ສີມ່ວງ ພຸ້ນນະ ນ້ຳດອກໄມ້ສີມ່ວງພີ່ນ້ອງ. ແລ້ວກໍໝາກມ່ວງພື້ນບ້ານ ໝາກມ່ວງແກ້ວ. ຟັງຊື່ມັນກໍເປັນຕາແຊບແລ້ວນະພີ່ນ້ອງເດີ ຟັງຊື່ມັນກໍໄດ້ນະ. ຂາຍໝານໆເດີ ມາຊື້ຊ່ອຍເພິ່ນເດີພີ່ນ້ອງເດີ ຢູ່ທີ່ສູນການຄ້າລາວໄອເຕັກເດີ. ສວນເຈົ້າເດີ. ໄດ້ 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 ຂອບໃຈ ຂອບໃຈ ໄດ້. ແນ່ ເພິ່ນວ່າກູກູດກະແລັມແຊບ ໄປກິນເດີ ຢູ່ເທິງເດີ ຢູ່ເທິງເດີ ຢູ່ດ້ານເທິງເດີພີ່ນ້ອງເດີ ໄປຫາໄດ້ ຢູ່ກູກູດ ຢູ່ສູນການຄ້າລາວໄອເຕັກ ຢູ່ຊັ້ນເທິງ. ອັນນີ້ກໍຂາຍເບ້ຍໄມ້ນີ້ນະເພິ່ນ ເບ້ຍໄມ້ ເບ້ຍໄມ້. ປ້າ ນີ້ເບ້ຍບັກອັນນີ້ເນາະ ອັນນີ້ຖົງເທົ່າໃດນີ້ນະ? ຖົງ 50,000 ແມ່ນບໍ່? ແນ່ ຜັກບົວຍີ່ປຸ່ນມານີ້. ປ້າ ນີ້ເພິ່ນກໍຂາຍຜັກ ມັນມີຮອດຜັກບົ່ວຍີ່ປຸ່ນເດີພີ່ນ້ອງເດີ. ປູກໄວ້ໂຊ. ປູກໄວ້ກິນແລ້ວ ບໍ່ແມ່ນປູກໄວ້ໂຊເດີພີ່ນ້ອງເດີ. ພຸ້ນເດີ ກູດໆ ຢູ່ເທິງພຸ້ນນະພີ່ນ້ອງເດີ ຕຶກເທິງນັ້ນເດີ. ຢູ່ທີ່ສູນການຄ້າ ແລ້ວກໍມື້ນີ້ຄືຝົນຊິຕົກແທ້ມື້ນີ້ເນາະ ຄືຝົນຊິຕົກເດ້ມື້ນີ້ນະ. ແນ່ ມື້ນີ້ຄືຝົນຊິຕົກເດ້. ສະບາຍດີ ໄດ້ຂາຍດີບໍ່? ແນ່ ເພິ່ນຂາຍເບຍໃໝ່. ຮະ? ມື້ນີ້ບໍ່ປານໃດ ຂາຍຮອດວັນທີເທົ່າໃດນີ້ນະ? ຮອດວັນທີ 1 ແມ່ນບໍ່? ປ້າ ມີຫຼາຍເນາະ ພັນໄມ້ເນາະ ມີທຸກຊະນິດເນາະ. ຮ້ານເຮົາຢູ່ໃສ? ຮ້ານເຮົາປະຈຳນະ ຢູ່ຫຼັກ 21. ແນ່ ພີ່ນ້ອງ ເພິ່ນຢູ່ຮ້ານຫຼັກ 21 ເດີພີ່ນ້ອງເດີ. ແລ້ວເພິ່ນກໍໄດ້ມາລົງຢູ່ຈຸດ ຢູ່ສູນການຄ້າໄລເຕັກຢູ່ເດີ່ນນີ້ເດີ. ຮອດວັນທີ 1 ເນາະ. ເບິ່ງພັນໄມ້ເພິ່ນແມ່ພີ່ນ້ອງ ມີເບິດທຸກຊະນິດເດີ. ສາມາດມາເລືອກມາຈອງໄດ້ ສາມາດມາຊື້ໄດ້ເດີ. ສາມາດຫຼຸດໄດ້ເນາະ. ແນ່ ຫຼຸດໄດ້ເດີ. ຄັນຫຼຸດບໍ່ໄດ້ກໍມາຫາກູດໆ ກູດໆ ຊິພາມາຊື້ເດີ. ນີ້ ເຫັນບໍ່? ອູ້ ນີ້ພີ່ນ້ອງ ຂອບໃຈຄົນທີ່ຕິດຕາມບ້ານສວນພານ້ຳຫອມກູດໆ ຂອບໃຈຫຼາຍໆເດີ ຂອບໃຈ.